ຮັລໂຫຼ ສະບາຍດີ ແລະ ມື້ນີ້ພີ່ໆກໍມາຢູ່ກັບງານສຳມະນາໃຫ້ຄວາມຮູ້ ການຈັດຝຶກອົບຮົມໃຫ້ກັບຊ່າງແອ ທີ່ຈັດຂຶ້ນໂດຍບໍລິສັດຊຳຊຸງກັບໂອດຽນກຣຸບຂອງເຮົາ. ມື້ນີ້ພີ່ໆຈະພາໄປເບິ່ງວ່າມີແອປະເພດໃດແດ່ ແລ້ວກໍມີທີມຊ່າງອີກເດ້ເນາະ ຢູ່ໃນຫ້ອງປະຊຸມ. ມື້ນີ້ພີ່ໆກໍມາພົບກັບຫົວໜ້າຝ່າຍຂາຍທາງແອຊຳຊຸງຂອງເຮົາ. ແນະນຳຕົວກັນເລີຍ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ເຈມເນາະ, ຮັບຜິດຊອບຝ່າຍຂາຍຂອງແອຊຳຊຸງນີ້ ຢູ່ບໍລິສັດໂອດຽນກຣຸບຂອງເຮົາ. ມື້ນີ້ຖືວ່າເປັນກຽດທີ່ໄດ້ເຊີນທ່ານຊ່າງຫຼາຍໆທົ່ວນະຄອນຫຼວງວຽງຈັນເຮົາມາຈັດອົບຮົມຢູ່ໃນນີ້. ບັນຍາກາດຢູ່ທາງດ້ານໃນເດ້ ແລ້ວກໍຈະມີສິນຄ້າຫຼາກຫຼາຍລຸ້ນທີ່ຈະແນະນຳຢູ່ທາງດ້ານໃນໃຫ້. ດຽວເຮົາໄປເບິ່ງນຳກັນກໍໄດ້. ເນາະ ແມ່ນ ເອົາແບບສົດໆກັນເລີຍ. ແມ່ນ ສະໄຕພີ່ໆແບບຣີວິວແບບຈັບຈູດກັນເລີຍ. ໄປ ເຮົາໄປເບິ່ງແດ່ວ່າມີແອປະເພດໃດແດ່ ແລ້ວກໍຊ່ວຍແນະນຳໃຫ້ກັບລູກຄ້າແດ່. ໄດ້ເລີຍ. ໄປ. ອັນນີ້ນີ້ ຊຳຊຸງເຮົາ ແອຕິດຝາເຮົານີ້ ທີ່ຈຳໜ່າຍຢູ່ໃນລາວນີ້ ຫຼັກໆມີຢູ່ສາມລຸ້ນ. ມີລະບົບທຳມະດາ, ລະບົບອິນເວີເຕີ. ອິນເວີເຕີນີ້ກໍຈະຊ່ວຍໃຫ້ປະຢັດໄຟຫຼາຍກວ່າລະບົບທຳມະດານີ້ຄ່ອນຂ້າງຫຼາຍ ເພາະວ່າທຸກມື້ນີ້ຄ່າໄຟບ້ານເຮົານີ້ກໍຄ່ອນຂ້າງຢາກແພງ. ອິນເວີເຕີກໍຊ່ວຍຕອບໂຈດ. ແລ້ວມີອີກລຸ້ນໜຶ່ງທີ່ສາມາດເຊື່ອມຕໍ່ອິນເຕີເນັດໄດ້ເລີຍ ເປັນລຸ້ນໄວຟາຍ ສາມາດຄອນເນັກຜ່ານໂທລະສັບມືຖື ເປີດຢູ່ໃສກໍໄດ້. ຖືວ່າຕອບໂຈດຜູ້ໃຊ້ຍຸກໃໝ່. ອັນນີ້ກໍຄືລຸ້ນທຳມະດາ. ແລ້ວຍັງມີ ມາເບິ່ງໃກ້ໆກັນເລີຍ. ອີກຫຼາຍຢູ່ເດ້. ອໍ ດຽວແນະນຳ. ອັນນີ້ຈະເປັນຂອງລຸ້ນວໍລທາຍກ່ອນເນາະ. ແມ່ນ. ລຸ້ນວໍລທາຍ ຄືເພິ່ນແຈ້ງໄປຫັ້ນແຫຼະ ຈະມີລຸ້ນທຳມະດາ ແລ້ວກະລຸ້ນອິນເວີເຕີ. ລຸ້ນອິນເວີເຕີຍັງຈະມີລຸ້ນທັອບຂອງອີກ ຄືເປັນລຸ້ນວິນຟຣີໂຕນີ້ ສາມາດຄວບຄຸມຜ່ານມືຖື ຜ່ານແອັບສະມາດຕິງ ທີ່ພັດທະນາໂດຍບໍລິສັດຊຳຊຸງໂດຍສະເພາະເລີຍເນາະ. ລູກແອັບສະມາດຕິງນີ້ມັນຈະຄອນເນັກທັງເຄື່ອງຊັກຜ້າ, ຕູ້ເຢັນ, ແອບ້ານ ທຸກລາຍສິນຄ້າຂອງຊຳຊຸງທີ່ເປັນໂຕໃໝ່ເນາະ ໂດຍຜ່ານແອັບສະມາດຕິງ. ມາເບິ່ງໃກ້ໆກັນເລີຍ. ນີ້ຄືໂຕເຮົານີ້ ມັນຈະມີເປັນຮູເປັນຮູຈັ່ງຊີ້ເນາະ ເນັ້ນແບບລົມບໍ່ປະທະໂຕ ຄ້າຍໆຄືວິນຟຣີແຫຼະເນາະ. ແມ່ນ. ເຢັນຈັດແບບບໍ່ປະທະໂຕກັນເລີຍ. ຊ່ວຍກອງອາກາດ ຮັກສາສຸຂະພາບໄດ້ອີກ. ໂຕນີ້ເປັນໂຕໃໝ່ ງາມເລີຍເດ້. ຕອບໂຈດ. ນີ້ຄືບັນຍາກາດທີມຊ່າງທົ່ວນະຄອນຫຼວງເລີຍເນາະ. ນີ້ ດຽວເຮົາໄປເບິ່ງທາງແອຄາດເຊັດກັນຕໍ່. ແອຄາດເຊັດ ຄືໂຕນີ້ເລີຍທີ່ມາໃໝ່. ດຽວໃຫ້ເຈມແນະນຳໃຫ້ຕື່ມ. ຄື ໂອ້ ໃຫຍ່ເນາະ ປານ UFO ບາດດຽວເລີຍເນາະ. ໂຕນີ້ກໍຈະເປັນ 360 ອົງສາ ສາມາດຕອບໂຈດໄດ້ໃຊ້ກັບບ້ານຍຸກໃໝ່ ບ້ານແບບເພິ່ນຕ້ອງການເຟີນິເຈີ. ລົມຈະອອກ. ແມ່ນ ລົມມັນກໍຈະກະຈາຍ 360 ອົງສາ ແລ້ວກໍສາມາດເລືອກໜ້າໄດ້ອີກໄດ້ວ່າ ຊິເອົາມົນແບບນີ້ ແລະ ສີດຳ ຫຼືເອົາເປັນມົນແບບນີ້ ແລ້ວເອົາຂອບເປັນສີ່ຫຼ່ຽມ ສີຂາວ ສີດຳ ມີໃຫ້ເລືອກໄດ້ສີ່ແບບເລີຍ. ຄືເລືອກໜ້າມົນສີຂາວ ໜ້າມົນສີດຳ ມົນເຄິ່ງກາງ ແລ້ວຫຼ່ຽມສີຂາວ ຫຼື ສີດຳ. ແບບນີ້ກໍສາມາດເລືອກ ເຮົາສາມາດຄອນໂທຣເລືອກສີໄດ້ເລີຍ. ເອົາແບບຈະໄປໃສ່ຄາເຟ ໃສ່ຮ້ານອີ່ຫຍັງ ຢາກແຕ່ງສະໄຕລອບນີ້ກໍໄດ້ເລີຍເນາະ. ແມ່ນ. ນີ້ເອົາແບບເນັ້ນດຳ ດຳມາຈາກໂຮງງານເລີຍ. ມັນຈະຕ່າງຈາກເຮົາສີດສີເອົາເດ້. ຄືຢູ່ບ້ານເຮົາສ່ວນຫຼາຍນີ້ແບບດັດແປງແບບສີດສີເອົາ ດົນໆໄປມັນຈະກັດກ້ອນຜຸອອກມາເຫັນເມັດຂາວຄືເກົ່າເນາະ. ນີ້ເລີຍເນາະ ຕົວນີ້ຕອບໂຈດເລີຍ. ຕົວນັ້ນກໍຄືທຸກຂະໜາດຂອງຄາດເຊັດເຮົາສາມາດເຊື່ອມຕໍ່ອິນເຕີເນັດໄດ້ເລີຍ ບໍ່ຕ້ອງຕິດຕັ້ງຫຍັງເພີ່ມ ຄືເຊື່ອມຕໍ່ໄດ້ເລີຍ. ເຊື່ອມຕໍ່ແອັບສະມາດຕິງໄດ້ເລີຍບໍ່ນີ້? ໃຊ້ໄດ້ເລີຍ. ອໍ ມີໃຫ້ທຸກເຄື່ອງເລີຍ. ເປັນລຸ້ນໃໝ່ລ່າສຸດ ທັນສະໄໝທີ່ສຸດກັນເລີຍເນາະ. ນີ້ຄືຕົວຢ່າງ ນີ້ຄືລຸ້ນຕິດຝາທີ່ເຮົາເບິ່ງໄປກ່ອນໜ້າເນາະ. ນີ້ກໍຄືລຸ້ນວິນຟຣີ ມີໜ້າຈໍ LED ຢູ່ດ້ານໜ້າ. ມາເບິ່ງໃກ້ໆນຳກັນເລີຍ. ນີ້ໜ້າຈໍ LED ໂຊສະແດງສະຖານະອຸນຫະພູມຢູ່ ທີ່ເປັນຮູເປັນຮູນີ້ເພື່ອບໍ່ໃຫ້ລົມປະທະໂຕ. ການເດີນເຄື່ອງກໍງຽບເດ້. ນີ້ ຄອມເພຣສເຊີຕອນນີ້ກຳລັງເຮັດວຽກຢູ່. ບໍ່ໄດ້ຍິນຮອດສຽງຄອມເພຣສເຊີພຸ້ນແຫຼະເນາະ. ລູກຄ້າອາດຈະໄດ້ຍິນແຕ່ສຽງລົມຄ່ອຍໆ ນ້ອຍໆ ໃນຫ້ອງນອນເນາະ. ເຄື່ອງຍັງງຽບ. ແລ້ວກໍຍັງມີອີກລຸ້ນວັນເວອີກເດ້. ອີກລຸ້ນໜຶ່ງ ເນາະ. ໄປເບິ່ງນຳກັນເລີຍ ແນະນຳເລີຍ. ນີ້ຕົວນີ້ ຈະເປັນລຸ້ນນີ້ ຄືຕົວນີ້ນີ້ເຮົາອອກແບບມາເພື່ອ ແຕ່ກ່ອນນະມັນຈະເປັນແອຊີລິງ ແອເພດານ ຊີລິງ ມັນຈະເປັນໃຫຍ່ໆ ຕັ້ງຫ້ອຍລົງມາ ຄ້າຍໆ ຄືເຂົາເຈົ້າເອີ້ນວ່າແອ AK ຫຍັງເນາະ. ອໍ ມັນຫ້ອຍ ອອກແບບມາຄ່ອນຂ້າງບໍ່ຄ່ອຍງາມ ມັນເວລາເຮົາເບິ່ງເຂົ້າໄປແລ້ວຄືຮົກ. ເຮົາກໍເລີຍຜະລິດລຸ້ນວັນເວນີ້ຂຶ້ນມາ. ຕົວນີ້ຈະຝັງເພດານຄືກັນເລີຍ. ຢູ່ໃນພື້ນທີ່ທີ່ມັນມີຂໍ້ຈຳກັດເລື່ອງການຕິດຕັ້ງ ມັນຕິດຕັ້ງໄດ້ແຕ່ສະເພາະຊ່ອງທາງຍ່າງຫຍັງຊີ້ນະ ມັນຈະທົດແທນພວກຊີລິງນີ້ໄດ້ເລີຍ. ແລ້ວມັນຈະເບິ່ງເປັນເຟີນິເຈີ ເບິ່ງລຽບຫຼູກວ່າ ອອກແບບແບບນຽບກວ່າ ຕິດຕັ້ງໄປກໍຄື ທັນສະໄໝກວ່າແນ່ນອນເນາະ. ແລະຄຸນນະພາບນີ້ແຮງເປັນທີ່ອັບເກຣດຂຶ້ນມາອີກລະ. ແມ່ນ ຄືທຸກໂຕເຮົາມີຮັບປະກັນ ຮັບປະກັນດີຢູ່ແລ້ວ. ອີກຢ່າງໜຶ່ງຄືເງື່ອນໄຂຮັບປະກັນເດ້. ເຮົາມີການຮັບປະກັນກໍຄືແອຕິດຝາທີ່ແນະນຳໄປກ່ອນໜ້າເນາະ ໂຕອິນເວີເຕີນີ້ຮັບປະກັນຄອມເພຣສເຊີໃຫ້ 10 ປີ. ໂອ້ ຍາວກັນເລີຍ. ແລ້ວກໍສ່ວນອາໄຫຼ່ນີ້ໃຫ້ 3 ປີເລີຍ. ທຸກຊິ້ນສ່ວນໃຫ້ 3 ປີເນາະ, ໂຕທຳມະດາກໍຄື 5 ປີ ຄອມເພຣສເຊີ ແລ້ວກໍອາໄຫຼ່ 1 ປີ 1 ປີ ແມ່ນ. ສ່ວນໂຕຄັດເຊັດນີ້ກໍຮັບປະກັນຄອມເພຣສເຊີ 5 ປີ 5 ປີ ອາໄຫຼ່ປີໜຶ່ງ ອາໄຫຼ່ 1 ປີ ແມ່ນ. ອັນນີ້ກໍຄືຮັບປະກັນມາດຕະຖານສູນໄທເລີຍ, ຢູ່ບໍລິສັດພວກເຮົາຮັບປະກັນມາດຕະຖານດຽວກັນ ເພາະສົ່ງຊ່າງໄປຮຽນຮູ້ມາຮຽບຮ້ອຍລະ ມາດຕະຖານດຽວກັນເລີຍ ໂຮງງານມາແບບແນວນັ້ນເລີຍ. ນີ້ກໍຄືຊຳຊຸງຈາກປະເທດໄທໂດຍກົງເລີຍເນາະ, ເງື່ອນໄຂຮັບປະກັນທີ່ຈຳໜ່າຍຢູ່ປະເທດລາວເຊັ່ນດຽວກັນເນາະ, ຄືລຸ້ນອິນເວີເຕີ ລຸ້ນວໍທ້າຍ ຄືໂຕລຸ້ນທັອບ ຄືອັນວິນຟຣີເນາະ ວິນຟຣີ ຄອມເພຣສເຊີຮັບປະກັນ 10 ປີ ອາໄຫຼ່ທຸກຊິ້ນສ່ວນ 5 ປີ ຮັບປະກັນໃນຕະຫຼາດຍາວກັນເລີຍ. ແລ້ວກໍໂຕລຸ້ນທຳມະດາ ລຸ້ນທຳມະດາແມ່ນຮັບປະກັນອາໄຫຼ່ 1 ປີ ຄອມເພຣສເຊີ 5 ປີ ຍາວເຊັ່ນດຽວກັນ. ສ່ວນແອຄັດເຊັດ ຫຼືວ່າແອແບບວັນເວຄັດເຊັດ ຄືວັນເວຈັ່ງຊີ້ເນາະ ຮັບປະກັນອາໄຫຼ່ 1 ປີ ຄອມເພຣສເຊີ 5 ປີ ເຊັ່ນດຽວກັນເລີຍ. ອັນນີ້ກໍທີມຊ່າງທີ່ກຳລັງສາທິດ ເວລາມັນມີບັນຫາອີ່ຫຍັງເກີດຂຶ້ນເນາະ ຫຼືວ່າແອຂອງເຮົາມີບັນຫາ ຄືໜ້າຈໍ LED ທີ່ພີ່ໆແຈ້ງເມື່ອກີ້ເນາະ ມັນຈະໂຊໂຄດເອີເຣີໃຫ້ເລີຍ. ແລະທີ່ສຳຄັນຄືມື້ນີ້ພີ່ໆກໍຫາກໍຮູ້ເດ້ ລູກຄ້າກໍອາດຈະເຊັກເລີຍ. ອັນນີ້ນີ້ອາດຈະບໍ່ຖືກໃຈຊ່າງເດ້ເນາະ, ມັນມີແອັບທີ່ກວດເຊັກວ່າແອມັນເພຈຸດນີ້ຈຸດນີ້ ແອັບຂອງຊຳຊຸງໂດຍສະເພາະເລີຍເດີ. ນີ້ ຊຳຊຸງແອໂຊລູເຊິນ ນີ້ ອັນນີ້ໂຄສະນາຊຳຊຸງໄປໃນໂຕເລີຍ. ນີ້ ລູກຄ້າສາມາດເຊັກໂຄດເອີເຣີ ເວລາແອມັນມີບັນຫາຈັ່ງຊີ້ ມັນເຫັນ ຍົກຕົວຢ່າງ 1 2 3 4 ໄປເສີດເບິ່ງ 1 2 3 4 ມັນໂຊວ່າໂຕນີ້ເພ. ຊຳຊຸງນີ້ລ້ຳສະໄໝ ແລະແອຊຳຊຸງນີ້ຫາຊື້ໄດ້ຢູ່ໃສແດ່ເຈມ? ສາມາດຫາຊື້ໄດ້ຈາກຮ້ານຕົວແທນທົ່ວປະເທດໄດ້ເລີຍ. ເຮົາມີຕົວແທນຈຳໜ່າຍທົ່ວປະເທດກັນເລີຍ ຮ້ານພີພີ ຢູ່ ພີພີກັນ ເປັນຕົວແທນອີກເຈົ້າໜຶ່ງໃນນະຄອນຫຼວງວຽງຈັນເນາະ. ລູກຄ້າສາມາດມາສອບຖາມກັນໄດ້ເນາະ ຫຼືວ່າທ່ານໃດບໍ່ຮູ້ວ່າຈະໃຊ້ແອຂະໜາດເທົ່າໃດຈັ່ງຊີ້ ສາມາດມາປຶກສາໄດ້ເດີ. ພີພີມີທີມງານໄປສຳຫຼວດບ້ານໃຫ້ຟຣີຕື່ມເນາະ ບໍ່ມີຄ່າໃຊ້ຈ່າຍ ຫຼືວ່າຢາກມາຫາພີພີຢູ່ຮ້ານກໍໄດ້. ພີພີຈະມີທີມຊ່າງທີ່ມີປະສົບການຫຼາຍກວ່າ 10 ປີໄວ້ຄອຍບໍລິການໃຫ້ທຸກທ່ານ. ວ່າລູກຄ້າຢາກອອກແບບກ່ຽວກັບແອຈັ່ງຊີ້ ໂອ້ ຢາກໃຊ້ແອ ໃຊ້ແບບໃດດີ ມັນຊິງາມ ຊິເໝາະສົມ ຕ້ອງໃຊ້ຈຸດໃດຈຸດໃດ ພີພີມີທີມຊ່າງໄວ້ແນະນຳໃຫ້ທຸກທ່ານເລີຍເດີ. ແລ້ວກໍຝາກອີກຢ່າງໜຶ່ງ ສຳລັບຮ້ານເຮົາແມ່ນຕັ້ງຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ. ພີພີ ມືອາຊີບ ວ່ອງໄວ ໂປ່ງໃສ ທັນສະໄໝ ໃສ່ໃຈທຸກທ່ານ. ຂອບໃຈ.